ລຸ້ນມາຊົມຢູ່. ເອົາຄວາມຮັກຄວາມແພງໃຫ້ລູກສາວ ໜຶ່ງ ສອງ ສາມ ປັບ ບາດໜຶ່ງ. ອັນນີ້ເດ້ຊະ ຍັງເຫຼືອຂ້າງນີ້ ຍັງເຫຼືອຂ້າງໜຶ່ງ ຍັງເດີ ນີ້ເດີ. ເນາະ ບັດມື້ອັນວ່າອອກຟືນອອກໄຟຈັ່ງວ່າກັນໃໝ່ອີກເນາະ. ລູກ ລູກເນາະ ລູກເດີ ວ່າດຽວພໍ່ລຸງເງິນພັກຜ່ອນເອົາ 100,000 ກີບເດີເດີ. ຄວັນ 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 ພີ່ນ້ອງເອີຍ ບໍ່ໄຫວ. ເອົາເນາະ ພີ່ນ້ອງເອີຍ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງ. ຄືໄດ້ຍິນວ່າທາງນ້ອງຮັງເພິ່ນຄອດແລ້ວເນາະ ພີ່ນ້ອງເອີຍ. ໄດ້ລູກສາວຫຼືລູກຊາຍເດ້ເນາະ. ເອົາເຂົ້າມາຢ້ຽມມາຢາມເບິ່ງກ່ອນເນາະ ພີ່ນ້ອງເອີຍ ເປັນຈັ່ງໃດເນາະ. ເປັນເສັ້ນແຫຼະ ເທີ ໂອ້ ເປົ່ານຳ. ໃສ ໃສຄົນນ້ອຍ ຢູ່ໃສຄົນນ້ອຍນະ? ຄົນນ້ອຍຢູ່ນີ້ບໍ່? ຄົນນ້ອຍ ໄດ້ແຕ່ມື້ໃດນີ້ນະ? ລ້າງນ້ຳບໍ່ນະ? ມື້ວານນີ້. ເອົາ ຄືມາຄືກັນກັບ ຄືມາຄືກັນກັບອ້າຍແທ້ເນາະ. ພີ່ສົບອີ່ຫຍັງຄືກັນກັບອ້າຍເດ້. ຮະ ໂຄດຫຼໍ່ເນາະ. ໂອ້ຍ ອໍ ຖ່າຍຄລິບນຳກັບ ໂຫດດີນີ້ເນາະ. ວ່າດອກ ສະບາຍດີເດີເນາະ ຫຼໍ່ອີ່ຫຼີນີ້. ນ້ຳລ້າງອຶກທຶກ. ໂອ້ ໄຄຢູ່ ລ້າງມັນບໍ່ຕາຍ ຂອງຂ້ອຍນີ້ ສຽງມັນເລີຍເນາະ ຂອງຂ້ອຍຖືກນ້ຳນີ້ຮຽບຮ້ອຍແລ້ວ ຂອງຂ້ອຍ. ພາໄດ້ເຫັນບໍ່ ກັບຄືນມາເລີຍ. ເອົາ ມາ ມາ ເອົາ ອຸ້ມລູກແດ່ ຫອມແກ້ມຈັກບາດຢູ່. ສະບາຍດີ. ເອົາ ຕ້ອງຫອມມາມື້ດີມື້ງາມມື້ນີ້ເດ້ ເຮີ້ຍເນາະ. ໄດ້ມື້ນີ້ບໍ່? ເອົາມື້ນີ້ແລ້ວ. ໄດ້ມື້ວານນີ້. ໄດ້ມື້ວານນີ້ 7 ໂມງ. ແຕ່ວ່າພໍ່ເພິ່ນຫາກະມານີ້. ນັ່ງນີ້ກ່ອນກໍໄດ້ ເຈິງນີ້. ນັ່ງນີ້ກ່ອນກໍໄດ້. ບໍ່ໃຊ້ໄມ້ດອກ ມັນ ຄັນໃຊ້ໄມ້ນີ້ຄືຊິບໍ່ໄດ້ເລີຍ ນ້ຳເຂົ້າກົ້ນມັນ. ເບິ່ງເດີ ເຈິງເດີ. ເອົາ ເວົ້າສຽງດັງນີ້ໄດ໋ເນາະ. ຄືສົບອີ່ຫຍັງຄືກັນກັບເນາະ ອ້າຍເນາະ. ປາກ ປາກ ບໍ່ແມ່ນ ປາກ ໜ້າຕາຄືກັນເບິດນະ. ລູກ ເສື້ອບໍ່ໃຊ່ລູກຫຼ້າ ຍັບລົງ ໄດ້. ໂອ້ຍ ຂ້ອຍໂດນແລ້ວ ຂ້ອຍໄດ້ ແດງເດືອດແລ້ວຂ້ອຍວ່າ ຄຽດແລ້ວກໍໄດ້ບາດເນາະ. ຢູ່ນຳໝູ່ບໍ່ໄດ້ດອກ. ໂອ້ຍ ຫອມແລ້ວບໍ່ແກ້ມ? ຮະ ເອົາແມ້ ມື້ດີມື້ງາມເດ້ນີ້. ໂດຍ ໃສ ວັນຫຍັງ ເອົາແມ້ ວັນຫຍັງມື້ນີ້ບໍ່ສຽງ? ວັນພຸດ ວັນພຸດ ວັນພຸດ. ແຕ່ວ່ານ້ອງເພິ່ນນີ້ເກີດວັນອັງຄານ. ໂອ້ ວັນອັງຄານ. ໂອ້ ວັນແຂງຊ້ຳເດີ ວັນແຂງ ວັນຄູເດ້ ເນາະ. ວັນອັນນັ້ນສ່ຳໃດນີ້. ເອົາໄດ້ ໄດ້ຊື່ແລ້ວບໍ່ນີ້? ຍັງ ໃຫ້ບ່າວຊຽງນີ້ແຫຼະຕັ້ງໃຫ້. ກໍມີແມ່ໃຈດີເພິ່ນວ່ານ້ອງເມສາເດີ. ທາງບ່າວຊຽງເພິ່ນວ່າຢາກໃຫ້ນ້ອງເມສາ. ຂ້ອຍກໍ ມັນມາຜູ້ຊາຍເດ້ເນາະ ເມສານີ້ເນາະ. ໂດຍ ຜູ້ຊາຍຜູ້ຍິງກໍໄດ້ຄືກັນ. ໄດ້ບໍ່? ຜູ້ຍິງຫຼືຜູ້ຊາຍ? ນ້ອງປີໃໝ່ກໍຍັງບໍ່ຮອດຕິ. ປີໃໝ່ມັນຫຼາຍໂພດ ປີໃໝ່ມັນຊື່ຫຼາຍໂພດ. ນ້ອງສົງການ ປີຍັງຊິຕົກເປັນອັນປີອັນນັ້ນນະ. ບໍ່ແມ່ນ ມັນທັນໄດ້ຮອດ ມັນຕ້ອງຮອດມື້ມັນເລີຍ ຈັ່ງຮອດສົງການ. ກໍຕ້ອງຜູ້ຊາຍເລີຍເນາະ. ຜູ້ຍິງອັນນີ້ເນາະ. ຜູ້ຍິງ. ຂ້ອຍເວົ້າໃນຄລິບນັ້ນ ຄລິບທີ່ແລ້ວນັ້ນວ່າ ມັນເປັນເດືອນທີ່ ເດືອນເມສາ ເດືອນທີ່ນີ້ເນາະ. ຂ້ອຍໄດ້ວ່າຫ້ອງ ເວົ້າຂ່າວວ່າຫ້ອງເມສາ ພີ່ນ້ອງເຫັນດີນຳປະມານ 90 ເປີເຊັນ. ໂອ້ ໄລ່ເບິ່ງໃນຄອມເມັນເນາະ ມີແຕ່ນ້ອງເມສາເບິດເລີຍ ກໍເລີຍເອົາ ວ່າກັນຊະ. ນ້ອງບຸນກໍມີແລ້ວຕິ. ເນາະ ກິນເຂົ້າ. ຮະ ເອົາເຂົ້າໃຫ້ກິນເລີຍບໍ່ນີ້? ໂດຍ ເອົາເຂົ້າໃຫ້ກິນເລີຍ. ໂດຍ. ໂອ້ ວ້າ ໃຫ້ກິນໄວແທ້. ຈັກແມ່ນແມ່ລາວປ້ອນ. ກິນໜ້ອຍດຽວ ກິນພໍຫາຢາກ. ໂດຍ ເພາະວ່ານົມແມ່ຍັງບໍ່ທັນອອກມາ. ໂອ້ ໂດຍ ບໍ່ໄດ້ເດ້ເດັກນ້ອຍ. ນົມກໍຈະບໍ່ໄດ້ມີຈັກກ່ອງຈັກໃດຊ້ຳ ຄັນວ່າມີນົມຊື້ ກິນບໍ່ໄດ້ເດ້ ອັນເຂົ້ານີ້ເດີ. ໂດຍ ມັນຊິເຂົ້າຫຍ້ຳເຂົ້າກ່ອງເຂົ້າຫຍັງກໍຊ່າງເດ້ ເພາະວ່າເດັກນ້ອຍຍັງ ຫອມ ຫອມແມ່ແກ້ມລູກນະ. ມາແຕ່ໃສມາເຈົ້ານະ? ຫາກໍເມືອແຕ່ຫວຽດ. ເມືອແຕ່ເຊົ້າແລ້ວກໍຮອດ. ເອົາອັນນັ້ນລະ ອົາພໍ່ຫຼັກນ້ອຍມານັ່ງນີ້ລູກ ເອົາ ເຈົ້ານີ້ ເຫັນບໍ່ ພໍ່ລຸງ FC ຄອມເມັນມາວ່າ ພີ່ຊາຍຊື່ພໍ່ຫຼັກ ນ້ອງຮັກແພງເພິ່ນວ່າເນາະ ພໍ່ຫຼັກຮັກແພງ ວ່າ ເຈົ້າກໍນັ່ງນຳກັນ ນັ່ງຈັບລາວນີ້ ເອີ ຍົກໃຫ້ເພິ່ນ ລອຍໆຢູ່ບາດນີ້ເນາະ ໄດ້ແລ້ວ ໂອ້ຍ ມືລະບ່າວກໍດຳຊ້ຳ ຈັບລີດລົດມາເມື່ອກີ້ນີ້ ໂອ້ຍ ໜ້າຫຍຸ້ງໃສ່ບາດນີ້ ໜ້າຫຍຸ້ງເລີຍເຈົ້າ ເອົ້າ ຂ້າງນີ້ກໍດຳຄືກັນ ບໍ່ແມ່ນຂະໜົມເນາະ ແລ້ວກໍບໍ່ນັ້ນລະ ເອີ ໄດ້ ໄດ້ຫອມແກ້ມນ້ອງລະນີ້ເນາະ ເບິ່ງ ຂ້ອຍຊິໄປເອົາຂະໜົມມາໃຫ້ລາວກິນ ແລ້ວເນາະ ຢ້ານວ່າເຫື່ອ ເຊັດປາກເຈົ້າຫັ້ນກ່ອນ ເອີ ໂອ້ ເຈົ້າກິນຫຍັງມາ? ບໍ່ກິນຫຍັງ ບໍ່ໄດ້ກິນຫຍັງເນາະ ໂດຍ ອີ່ມອົກອີ່ມໃຈໄດ້ນີ້ເນາະ ບໍ່ ໜຶ່ງມາ ເອີ້ນວ່າໜຶ່ງມານີ້ ພາຍຸລາວບໍ່ໄດ້ສູບຢາເນາະ ໂດຍ ປະເພດກ່ຽວກັບຄົນນ້ອຍອ່ອນນີ້ ໜຶ່ງ ຫ້າມສຸລາ ໄມ່ໄດ້ພວກກິນນີ້ ຫ້າມສູບຢາສູບໃກ້ ຕິດປາກແລ້ວໄປດົມນີ້ ມັນຊິຂຶ້ນຜືດໄດ້ເດັກນ້ອຍ ສູບຢາໃກ້ນີ້ ເດັກນ້ອຍມັນເປັນປອດໄວ ໂດຍ ເສຍສຸຂະພາບເນາະ ເອົາ ບໍ່ເວົ້າຫຼາຍ ພີ່ນ້ອງເພິ່ນລໍລຸ້ນລໍຊົມຢູ່ ເອົາຄວາມຮັກຄວາມແພງໃຫ້ລູກສາວ ໜຶ່ງ ສອງ ສາມ ປັບ ບາດໜຶ່ງ ເອີ ອັນນີ້ເດ້ຊະ ຍັງເຫຼືອຂ້າງນີ້ ຍັງເຫຼືອຂ້າງໜຶ່ງ ຍັງເດີນີ້ເດີ ຍັງເຫຼືອຂ້າງໜຶ່ງ ທາງນັ້ນກໍຈອບຊອງເບິ່ງ ເອົາທາງແມ່ໄດ້ຫອມຫຼືບໍ່ ແມ່ຈອບຊອງເບິ່ງ ແມ່ກໍຍັງ ແມ່ກໍຍັງຊ້ຳ ໂດຍ ໂອ້ຍ ຜົມເພິ່ນເນາະ ຜົມລົບເດ້ ຜົມນ້ອງອິນເຕີຊິປີໜຶ່ງຍັງບໍ່ຊ່ຳນີ້ຊ້ຳເນາະ ປີປາຍເລີຍ ຊິເຂົ້າ 2 ປີເລີຍ ປ້າສອນນັບ ປ້ານັບສີ່ ລູກຂ້ອຍນັບ ປ້ານັບສີ່ ປ້ານັບຫ້າ ເອີຍ ປ້ານັບສີ່ ຫ້າ ບອກວ່າຫ້າ ລູກຂ້ອຍນັບຫົກໄປເລີຍວ່າ ເອີ ເນາະ ເປັນແບບດຽວກັນບໍ່ກັບເນາະ ອ້າຍເບິ່ງ ມີຂວັນທາງໜ້າບໍ່? ຍັງບໍ່ເຫັນ ຍັງບໍ່ເຫັນດອກເນາະ ໂດຍ ຍັງບໍ່ມີຂວັນບໍ່ເຮີ້ຍ ເອົາ ຫັ້ນແຫຼະ ມີແຕ່ໜຶ່ງມານີ້ເຮົາ ຄັນຮ້ອນເອົາຄົນນ້ອຍມາຢູ່ພີ້ ໂດຍ ຄັນເວັນນັ້ນມັນຢູ່ບໍ່ໄດ້ແລ້ວ ຫັ້ນ ໄຫ້ເດ້ ເພິ່ນເດີ ຢ່າພູດໃຫ້ ເພິ່ນຢູ່ໄຟບໍ່ ໄຟເດີ ຢູ່ໄຟເດ້ ປາດ ຂຶ້ນຫັ້ນດ້ວຍ 3 ນາທີ ໂທລະສັບຂ້ອຍນະ ໄປແລ່ນລົງມາໃສ່ນ້ຳອີກວະ ຮ້ອນແຮງ ໂອ້ ຈັກອົງສາແລ້ວຕອນນີ້ ບໍ່ແມ່ນ ໂອ້ 40 ແລ້ວບໍ່? ຮ້ອນກະໂດດ 30 36 ອົງສາ ຕັ້ງແຕ່ 10 ໂມງ ໂທລະສັບນີ້ຈົນເລີສຳຜັດ ຈົນຄ້າງ ຄືຖ່າຍຊິໄປຕັດຄລິບນີ້ສະໂລດບໍ່ ເອົາ ເວົ້າກັນຫຼາຍຢ່າກັນຫ່າງ ທາງວ່າເພິ່ນກໍຊິຂໍຕົວລ່ຳລາໄປກ່ອນເດີ ໄດ້ແລ້ວບໍ່? ເນາະ ມັນບໍ່ໄຫວເດ້ເນາະ ໂດຍ ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີ ໄປກັນເດີເນາະ ເຈີງເດີ ສະບາຍດີ ໄປກັນເນາະ ທາງຍາດໆພີ່ນ້ອງຂອງນ້ອງເຈີງເນາະ ໂດຍ ຮັກແພງນ້ອງເພິ່ນພີ່ນ້ອງເນາະ ໄປແລ້ວພີ່ນ້ອງເນາະ ໄປກັນເດີຂຶ້ນໜ້ອຍ ຂຶ້ນລໍ ຂຶ້ນລໍ ຕາຍບາດ ຕາຍ ມາກໍຕື່ນນອນໃໝ່ເດ້ ມາມື້ກີ້ນີ້ນອນຂ້າງລ່າງຢູ່ ໂອ້ ໜ້າເຮັດບຶ້ງຢູ່ເນາະ ເອົາ ຂາວເນາະ ນີ້ ໂດຍ ບໍ່ເຈີງ ອັນນ່າ ອັນເຮັດກົ້ມລົງເຮັດຫອມເດີ ອ້າຍຊິຂໍຖ່າຍຮູບແດ່ ເຮັດແບບນີ້ບໍ່ ເຮັດກົ້ມບໍ່ ໃຫ້ມັນໂຈມລູກຂຶ້ນມານິດໜຶ່ງ ເອົາ ເອີ ໂຈມຂຶ້ນມາ ອັນເຮັດແປະແກ້ມໜ້ອຍໜຶ່ງນະ ເຮັດຄືຫອມແຫຼະ ເອີ ໜຶ່ງ ສອງ ມັນບໍ່ໄດ້ແຈດີນີ້ ຫອມໜ້ອຍໜຶ່ງເນາະ ເອີ ຈຸໂລດ ເອີ ໜຶ່ງ ສອງ ທາງນັ້ນກໍຢູ່ທ້ອງເນາະ ເອີ ເປັນຫຍັງເດ້ ວ່າຕິ ຕອນແລກຂະໜົມນີ້ບໍ່ເອົາມາໃຫ້ ມັນເປັນແຕ່ແປ້ງຫຼາຍ ມື້ນີ້ບໍ່ໄດ້ຊື້ມາໃຫ້ ມື້ນີ້ ພໍກ່ອນ ພໍບໍ່? ຫຼາຍວ່າແນວມາໃຫ້ມັນ ກິນຢ່າງອື່ນນຳ ກໍແລ້ວຄັນໃຫ້ທາງນ້ອງທາງ ມາຢ້ຽມມາຢາມເນາະ ຖືວ່າໄວ້ແບບຈວດເລີຍ ເຊັກຮອດແລ້ວບໍ່ 9 ເດືອນນີ້ບໍ່? ບໍ່ ລາວໄລ່ຜິດ ລາວໄລ່ຜິດບໍ່? ລາວຕັ້ງຄັນຕັ້ງທ້ອງຕັ້ງແຕ່ຕອນທີ່ເຮົາຍັງບໍ່ທັນໄດ້ພົບເຈີນ້ອງເພິ່ນ ເອີ ອັນຜູ້ນີ້ນ້ອຍນີ້ນະປະມານ 7 ເດືອນ ນີ້ນະ 7 ເດືອນ 7 ເດືອນແລ້ວຕັ້ງທ້ອງ ເອີ 7 ເດືອນແລ້ວຕັ້ງທ້ອງ ເອີ ໂອ້ ຄືເດ້ ຂ້ອຍກໍວ່າຢູ່ ຄືຈັ່ງວ່າຫາຊິຮູ້ວ່າທ້ອງນີ້ຕອນໄອ້ຊິເຮັດເຮືອນແລ້ວນີ້ ໂດຍ ຄືໄວແທ້ຂ້ອຍວ່າ ເອີ ລາວໄລ່ຜິດເນາະ ເອົາ ໂອ້ ທາງນີ້ກັນ ນີ້ນັ້ນແຫຼະບາດ ສະດຽວຂຶ້ນເບິ່ງທາງນ້ອງຮັງເພິ່ນກ່ອນເນາະ ໂດຍ ໄປຂຶ້ນ ໂດຍ ສ່ອງເບິ່ງ ໂດຍ ສ່ອງເບິ່ງກ່ອນ ໄປຂຶ້ນໄປເບິ່ງແລ້ວມື້ເຊົ້ານີ້ ບໍ່ ຄືວ່າໄລ່ໃຫ້ໜ້ອຍ ໂອ້ ເນາະ ອົບເອົ້າອີ່ຫຼີນີ້ ຍັງດີແຕ່ມີເຮືອນນ້ອຍແລ້ວພີ່ນ້ອງເອີຍ ໃສ ອຶບ ໂອ້ ແຫ້ມເບິດແຖວນີ້ເນາະ ນາງ. ໂອ້ຍ ສະບາຍດີເດີ. ເອົາແບບນັ່ງຢູ່ໃນນີ້ບໍ່? ບໍ່ໄດ້ມີສາຍສະແໜນແບບນອນ ໄອ້ຍ່າງໄຟຫັ້ນບໍ່? ບໍ່ມີເນາະ ມີແຕ່ວ່ານັ່ງກິນນ້ຳຮ້ອນຊື່ໆບໍ່? ໜີບໄມໃຫ້ອ້າຍນີ້. ບັດຢູ່ທາງບ້ານ ບັດເພິ່ນຊິນອນ ນອນແຄເນາະພີ່ນ້ອງ ນອນແຄ ໄອ້ຈຸໄຟເອົາຖ່ານໄວ້ຂ້າງລ່າງຫັ້ນເດ້. ໂດຍ. ອັນນີ້ມີແຕ່ນັ່ງຢູ່ນີ້ຊື່ເນາະ. ໂດຍ. ກິນນ້ຳຮ້ອນເອົາ. ກິນນ້ຳຮ້ອນ. ໄລ່ຜິດຕິ? ບໍ່ ເຈົ້າໄດ້ເດືອນຜິດບໍ່ ທີ່ວ່າທ້ອງ? ບໍ່ ເຮົາບໍ່ຈື່. ຄິດວ່າໄດ້ປະມານ 5-6 ເດືອນໜຶ່ງໄດ້ຈະທ້ອງ ຄອດກ່ອນກຳນົດບໍ່ວະ ຄືໄວແທ້ວະ? ພະລັກກະ ເຮົາຄອດພະລັກປະມານ 8 ເດືອນ ຄອດເລີຍພະລັກ. ພະລັກ ພະລັກນະ. ໂດຍ. ພະລັກກໍປະມານ 8 ເດືອນກໍຄອດ. ໂດຍ. ຍັງບໍ່ຮອດ 10 9 ເດືອນຍັງບໍ່ຮອດ. ໂດຍ. ອັນນີ້ກໍຄືກັນແຫຼະ. ຄອດໄວເນາະ. ໂດຍ. ກໍຍັງດີຢູ່ ເພິ່ນອອກມາເພິ່ນກໍແຂງແຮງດີເນາະ. ໂດຍ. ໄດ້ມື້ວານນີ້ຕິ? ໂດຍ ໄດ້ມື້ວານນີ້. ຕອນຈັກໂມງ? ຕອນປະມານ 7 ໂມງ. 7 ໂມງ. ໂດຍ. ແຕ່ວ່າຢູ່ແບບບໍ່ຄືທາງບ້ານເນາະພີ່ນ້ອງ ຢູ່ທາງບ້ານນີ້ເພິ່ນຊິນອນ ແລ້ວກໍຕົ້ມນ້ຳຫົ່ມ ອັນນີ້ກໍຕົ້ມຫົ່ມຄືກັນບໍ່? ໂດຍ ເຮົາຫົ່ມ ອັນນີ້ກໍ ແລ້ວຫົ່ມເຮົານັ່ງຢູ່ນີ້. ແລ້ວກໍອາບນຳບໍ່? ໂດຍ. ລົງໄປອາບຢູ່ລຸ່ມບໍ່ ຫຼືອາບຢູ່ນີ້? ອາບຢູ່ນີ້. ໂອ້ ອາບຢູ່ນີ້. ໂດຍ. ອໍ ໂດຍ. ຢູ່ຂ້າງລ່າງເພິ່ນກໍຈຸໄຟໄວ້ບໍ່? ໂດຍ ແມ່ເຮົາຈຸຢູ່ພຸ້ນ ຕອນ ຈຸໄວ້ຄືກັນເນາະ. ໂອ້ ຮ້ອນດີເນາະ. ຮ້ອນ ນີ້ແຫຼະພີ່ນ້ອງເອີຍ ຄວາມລຳບາກຂອງຜູ້ເປັນແມ່ເນາະ ຄອດອອກມາແລ້ວກະຢູ່ຟືນຢູ່ໄຟອີກ. ໂດຍ. ຢູ່ປະມານຈັກມື້ນີ້ເນາະ? ປະມານ ຄັນ ປະມານອາທິດໜຶ່ງ. ອາທິດໜຶ່ງ 7 ມື້ເນາະ. ໂດຍ. ປະມານ 7 ມື້ ໄດ້ເປັນລູກສາວບັດນີ້ເນາະ. ໂດຍ. ພໍບໍ່ບັດນີ້ ຫຼືຊິເອົາອີກ? ພໍບໍ່? ໂດຍ. ພໍແລ້ວກໍຕ້ອງຄຸມແລ້ວບັດນີ້. ເຮົາຊັກ ຊັກເອົາບັດນີ້ເນາະ. ໂດຍ. ຄັນວ່າຍັງຈະເອົາອີກກະເອົາພ້ອມກັນເລີຍເນາະ. ລຳບາກ. ລຳບາກບໍ່? ໂດຍ. ຂະໜາດຍັງຜູ້ດຽວພະລັກກະຫາກິນຫຍັງກໍບໍ່ໄດ້ ກິນຫຍັງກໍບໍ່ມີແຫຼະ. ບໍ່ມີໃຜເອົາລາວ ບໍ່ໄດ້ໄປຫາຫຍັງ. ມີຫຍັງຢູ່ນີ້ ເປີດຄົມນີ້. ໂທ້ ຢູ່ໃນເຮືອນຄົວເລີຍນີ້ເນາະ. ໂດຍ. ຍັງດີແຕ່ມີກະຕູບອັນນີ້ພີ່ນ້ອງເອີຍ ຊັ້ນລະໄດ້ປຸກກະຕູບຕ່າງຫາກອີກເດ້ນີ້ເນາະ. ໂດຍ. ແບບເຮົາຢູ່ໃນເຮືອນກະບໍ່ໄດ້ເນາະ. ບໍ່ໄດ້ ເຮົາຈຸດໄຟ. ຕ້ອງຢູ່ໃນຂ້າງລ່າງເຮືອນກໍໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ຕ້ອງຢູ່ນອກ. ໂດຍ. ກະດີແລ້ວລະ ໄດ້ຜູ້ຊາຍແລ້ວກັບຜູ້ຍິງບັດນີ້ເນາະ. ໂດຍ. ເປັນຄູ່ກັນແຫຼະ ໄດ້ອ້າຍກັບນ້ອງ ອ້າຍຜູ້ຊາຍ ນ້ອງຜູ້ຍິງ. ໂອເຄລະບັດນີ້ພີ່ນ້ອງ ຄືກັນເລີຍໜ້າຕາເພິ່ນພີ່ນ້ອງເອີຍ ຄືອ້າຍເລີຍ ແບບດຽວກັນ. ໄດ້ຕອນ 7 ໂມງບໍ່? ໂດຍ ແບບເຮົາເອົາໄປແຕ່ຕອນ 6 ໂມງ ເຮົາໄປ ໄປຫາ ໄດ້ຢູ່ໂຮງໝໍບໍ່ ຫຼືໄດ້ຢູ່ເຮືອນ? ເຮົາໄດ້ຢູ່ໂຮງໝໍ. ໄດ້ຢູ່ໂຮງໝໍ. ໂດຍ. ໂຮງໝໍເຊໂປນພຸ້ນບໍ່? ບໍ່ ໂຮງໝໍບ້ານດົງ. ໂຮງໝໍບ້ານດົງ. ໂດຍ ເຮົາມາກີ້ລະ ເຮົານອນລະ ລູກເຮົາຢາກເກີດເລີຍ. ສະແດງວ່າເພິ່ນກໍຄອດງ່າຍຢູ່ເນາະ. ໂດຍ ງ່າຍຢູ່ພີ່ນ້ອງເອີຍ ອອກງ່າຍຢູ່. ຕ້ອງກິນຫຍັງແດ່ບໍ່? ຄົນທ້ອງນີ້ຕ້ອງຄາລຳຫຍັງບໍ່? ຄາລຳແຫຼະ. ຄາລຳຫຍັງແດ່? ກິນມີແຕ່ປາ ປາ ກິນປາຫຍັງ? ປານັ້ນ ປາຂາວ. ປາຂາວ. ກິນໄດ້ແຕ່ປາຂາວບໍ່? ໂດຍ. ໄກ່ໄດ້ກິນໄດ້ບໍ່? ບໍ່ໄດ້. ບໍ່ໄດ້. ໂດຍ. ຂ້ອຍຊິໄດ້ຊື້ມາຝາກຖືກຫັ້ນນະ. ໂດຍ. ມາເທື່ອໜ້າຊິໄດ້ຊື້ມາຝາກ ເພາະວ່າຢ້ານຊື້ມາແລ້ວກໍກິນ ນ້ອງເພິ່ນກິນບໍ່ໄດ້ ຢ້ານຜິດກຳເນາະ. ໂດຍ. ຜິດກຳ ແບບເຮົາ ຄັນເຮົາກິນທົ່ວທີບ ລູກເຮົາເຈັບທ້ອງ. ເຮົາຄືກັນເຈັບທ້ອງ. ເພາະວ່າລູກເຈົ້າກໍກິນນົມເຈົ້າເນາະ. ໂດຍ. ເພິ່ນກິນນົມນະບໍ່? ນົມເຮົາຍັງບໍ່ໄດ້ເອົາ. ຍັງບໍ່ທັນໄດ້ໃຫ້ກິນ. ໂດຍ. ເຂົ້າກໍບໍ່ພ້າວໃຫ້ເພິ່ນກິນກໍໄດ້ ເຂົ້າກໍ. ໂດຍ. ໃຫ້ເພິ່ນກິນນົມກ່ອນ. ໂອ້ຍ ຮ້ອນແຮງເລີຍ ຮ້ອນ. ຮ້ອນກໍອົດເອົາແຫຼະ ເຮັດໄດ້ຊະ. ໂດຍ. ດຽວນີ້ຍັງໄຄໄດ້ ແບບວ່ານັ່ງຢູ່ຂ້າງນອກ ຢູ່ອັນບ້ານອ້າຍນີ້ເພິ່ນມີສະແໜນ ແລ້ວກະເຈົ້າຕ້ອງໄດ້ຂຶ້ນນອນ ແລ້ວກໍເອົາຖ່ານໄຟປະໄວ້ຂ້າງລ່າງ. ເຮົາແບບ ຄັນເຮົາອົບແບບນີ້. ມັນຕ້ອງມີຕຽງເລີຍ ມີຕຽງນ້ອຍໆ ສະແໜນໃຫ້ເພິ່ນເອົາຂຶ້ນໃສ່ ແລ້ວກໍເອົາອັນຕຽງຢູ່ກາງນີ້ກະຂຶ້ນໄປນອນຢູ່ເທິງໆ ແລ້ວກໍຜ້າຕຸ້ມເລີຍ. ເຮົາແບບເຫັນ ເຮົາບໍ່ເຄີຍແບບນັ້ນ. ບໍ່ເຄີຍບໍ່? ໂດຍ. ຢູ່ທາງບ້ານອ້າຍນະ ເພິ່ນເຮັດແນວນັ້ນ ເອົາຜ້າຕຸ້ມເລີຍ. ໂດຍ. ບອກນ້ອງອັນ ທາງເພິ່ນວ່າຊັກເສື້ອໄວ້ໃຫ້ອ້າຍຕຽງນີ້ເດີວ່າ. ຈຸໄຟຂຶ້ນ ລຸກໆ ຮ້ອນກວ່ານີ້. ເພາະວ່າເຮົາຊິໄດ້ຊື້ມາຖືກຫັ້ນນະພີ່ນ້ອງ ເວລາມາຝາກ ມາຫາມາຕ້ອນນ້ອງເພິ່ນເນາະ ເຮົາຊື້ມາແນວທີ່ເພິ່ນກິນໄດ້ຫັ້ນນະ. ກິນໄດ້ແຕ່ປາຢ່າງດຽວບໍ່? ໂດຍ ຢ້ານຄະລາມ. ມີແຕ່ປາຂາວເນາະ. ໂດຍ. ໃນວັນທີ 7 ເນາະ ເມື່ອວານເນາະ ວັນທີ 7 ເມສາ ພີ່ນ້ອງເອີຍ. ປາຄໍ່ປາຫຍັງກໍກິນບໍ່ໄດ້ບໍ່? ບໍ່ໄດ້ເນາະ. ສະແດງວ່າກິນໄດ້ແຕ່ໄອ້ປາຂາວຢ່າງດຽວເນາະ. ໂດຍ ແລ້ວກໍກິນປີ. ຮະ? ກິນປີ ປີກ້ວຍ. ກິນປີກ້ວຍ. ໂດຍ. ກິນ ແລ້ວກິນເກືອອີກ. ກິນປີກ້ວຍກັບເກືອ. ໂດຍ. ກັບປາເທົ່ານັ້ນ. ໂດຍ. ບັດຢູ່ບ້ານອ້າຍບັດໄກ່ກິນໄດ້ເດ້. ປີ້ງໄກ່ ແລ້ວອ້າຍປີ້ງໄກ່ໃຫ້ເມຍກິນຢູ່. ໂດຍ. ແຕ່ເຈົ້າກິນບໍ່ໄດ້ເນາະ. ໂດຍ. ເຮົາກິນຕອນພະລັກແບບ ຕາມແບບ ບາງຄົນກໍບໍ່ຖືກເນາະ ມັນ ໂດຍ ແພ້ຜິດກຳພີ່ນ້ອງເອີຍ. ບາງຄົນກໍຖືກ ແບບຄົນໃນບ້ານນີ້ ເຮົາກໍເຮົາກິນແບບນັ້ນ. ໂດຍ. ເຈັບທ້ອງພະລັກ. ໂດຍ. ໂດຍ. ແຕ່ວ່າແຖວນີ້ບໍ່ຄ່ອຍເຫັນເພິ່ນຂາຍໄດ໋ປາ ຕ້ອງໄປຊື້ຢູ່ໃສປາ ປາຂາວ? ຕ້ອງໄປຊື້ຢູ່ ຈັກແຫຼະ ຊ່ວງຕອນເຮົາຄອດພະລັກ ເຮົາໄປຊື້ຈັກໃສ. ຄັນອ້າຍພໍ້ແລ້ວ ອ້າຍຊິຊື້ມາຝາກ. ສ່ວນຫຼາຍອັນຄົນເຂດນີ້ແຫຼະ ເພິ່ນເອົາໄປຂາຍເນາະ ເພິ່ນເອົາໄປເລາະຂາຍເນາະ. ໂດຍ. ເພິ່ນລົງເຊລົງຫຍັງເດ້ພີ່ນ້ອງເອີຍ ເພິ່ນກໍເອົາມາຝາກ. ເອົາເງິນພັກຜ່ອນເພິ່ນກໍໄດ້ກັນເດີເນາະ ບັດມື້ອັນວ່າອອກຟືນອອກໄຟຈັ່ງວ່າກັນໃໝ່ອີກເນາະ. ລູກ ລູກນະເນາະ ລູກເດີ ເອົາອັນ ແລ້ວພໍລູກເງິນພັກຜ່ອນເອົາ 100,000 ກີບເດີລູກເດີ. ຄວັນ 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 ພີ່ນ້ອງເອີຍ ບໍ່ໄຫວແລ້ວ ທັງບໍ່ໄຫຼກະ ບໍ່ໄຫວ. ໄປ ສາມີວ່າທັງອ້າຍກັບກ່ອນເດີຊະເດີ. ໂດຍ ໂດຍ ດຽວຊິເຂົ້າມາຢ້ຽມມາຢາມໃໝ່ອີກເທື່ອໜຶ່ງເນາະ. ໂດຍ ຢູ່ດີມີແຮງເດີ. ໂດຍ ສະບາຍດີ. ໂດຍ ມາຂໍໃໝ່ແດ່. ປຽກເບິດເນາະເສື້ອນີ້ ແລ້ວກໍມີເອົາຜ້າຫົ່ມຕຸ້ມໂບບເຂົ້ານີ້ເລີຍບໍ່? ໂດຍ ເຮົາໄຂ້ຢູ່ນີ້. ໂອ້ ແປັບໜຶ່ງ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເວົ້າກັນໄວ້ວ່າປະມານພຸ້ນແຫຼະ ເດືອນ 7 ເດືອນ 8 ອັນທາງນ້ອງເພິ່ນຊິຄອດເນາະ ເດືອນນີ້ເດືອນ 4 ເນາະພີ່ນ້ອງເອີຍ ຄອດແຫຼະ. ໄປຊະພີ່ນ້ອງເອີຍ ລ່ຳລາເດີເນາະ ພົບເຈີກັນຄລິບໜ້າເນາະ ສຳບາຍດີເດີ.